ສະບາຍດີພີ່ນ້ອງ FC ທາງຢູທູບບ່າວໄຊເນາະ. ມື້ນີ້ບ່າວໄຊຊິພາມາເບິ່ງບັນຍາກາດຢູ່ທີ່ເຮືອນຂອງບ່າວໄຊເນາະ ເພາະມື້ນີ້ບ່າວໄຊມາຮອດບ້ານເນາະ ຫຼັງຈາກທີ່ຝົນຕົກແລ້ວເນາະ. ຖ່າຍບັນຍາກາດທຳມະຊາດ ທຳມະຊາດຢູ່ບ້ານນອກຄອກນາເນາະ ກໍບໍ່ໄດ້ຄອກນາປານໃດດອກເນາະ ທາງກໍໄກເຕີບ. ເອົາມາຝາກມາຕ້ອນພີ່ນ້ອງ FC ເນາະ ທີ່ວ່າຕິດຕາມບ່າວໄຊເນາະ ບໍ່ໄດ້ລົງທາງຢູທູບກໍດົນແລ້ວເນາະ ບໍ່ໄດ້ເຫັນໜ້າເຫັນຕາຂອງພີ່ນ້ອງທາງຝັ່ງໄທເຮົາເນາະ. ນີ້ຄືບັນຍາກາດເນາະ ມີກົກຂາມເນາະ ກົກຂາມເນາະ ຢູ່ເຮືອນບ່າວໄຊເນາະ ກໍຕິດກັບຫ້ອງນ້ຳແດ່ ເພາະເຮືອນເພິ່ນມີສອງຫຼັງເນາະ ເຮືອນແມ່ນີ້ຄືເຮືອນຫຼັງໃຫຍ່ເພິ່ນ. ເພິ່ນກໍຊິນອນຢູ່ນອກ ເພາະວ່າຊ່ວງນີ້ມັນກະອັນນັ້ນເນາະ ມັນຮ້ອນເນາະ ເພິ່ນກໍເລີຍມານອນຢູ່ນອກ. ແຕ່ກີ້ເພິ່ນຊິນອນຢູ່ໃນເຮືອນເນາະ ພໍ່ແມ່ບ່າວໄຊເນາະ ເພິ່ນຢູ່ສອງຄົນເນາະ ລູກກໍໄປເຮັດວຽກເຮັດງານເບິດແລ້ວເນາະ. ບ່າວໄຊກໍໄປຕັດຜົມຢູ່ລານຕະຫຼາດ ກໍໄກເຕີບ ຫ່າງຈາກບ້ານປະມານຢູ່ 10 ຫຼັກ ຫຼືວ່າ 10 ປາຍຫຼັກ 10 ປາຍກິໂລແມັດເນາະ ພີ່ນ້ອງທາງຝັ່ງໄທເນາະ. ແລ້ວກະອັນນັ້ນ ເວລາເຮົາໄປເນາະ ຫົນທາງມັນກໍຍາກໆແດ່ໜ້ອຍໜຶ່ງເນາະ. ພາ FC ມາເບິ່ງເນາະ ນີ້ຄືເຮືອນເກົ່າເນາະ ເຮືອນເກົ່າ ເຮືອນແກ່ ເຮືອນຝັງໃສ່ແຮ່ແຜ່ໃສ່ບືບ່າວໄຊເນາະ ບ່າວໄຊເກີດຢູ່ນີ້ເນາະ. ບ່າວໄຊເກີດຢູ່ນີ້ ຄືເຮືອນໃໝ່ທີ່ເພິ່ນເຮັດເນາະ ເພິ່ນສ້າງມານຳກັນເນາະ ສອງຜົວເມຍພັນລະຍາເພິ່ນ. ມາເບິ່ງທາງໜ້າບ້ານເນາະ FC ເນາະ ພາໃຫ້ພີ່ນ້ອງເຮົາມາເບິ່ງນຳກັນເນາະ. ທາງໜ້າບ້ານເພິ່ນກໍຊິປູກກົກໄມ້ເນາະ ມາຖ່າຍມ່ວງ. ທາງໜ້າບ້ານເພິ່ນກໍຊິປູກກົກໄມ້ເນາະ ກົກໝາກມ່ວງເນາະ ທາງໜ້າບ້ານ ແລ້ວກໍກົກອັນນັ້ນ ກົກຄູນ ກົກຂາມເນາະ FC ເນາະ. ນີ້ຄືໝາກມ່ວງກົກບັກໃຫຍ່ ແຕ່ມັນເປັນໝາກເນາະ ກົກບັກໃຫຍ່ແຕ່ມັນເປັນໝາກ. ເດ້ ມາເບິ່ງໃກ້ໆຕິ ກົກໝາກມ່ວງ ອັນນີ້ໝາກມ່ວງໜັງເນາະ ພໍປູກແລ້ວເນາະ ກົກແນວນີ້ເນາະ ປູກແລ້ວກໍມັນກໍເປັນໝາກເນາະ. ກົກບັກໃຫຍ່ ປູກຈັກປີ ບໍ່ເຖິງ 5 ປີດອກ ແຕ່ມັນເປັນໝາກ ໝາກມີແຕ່ໜ່ວຍບັກໃຫຍ່ ບັກໃຫຍ່. ກົກແນວນີ້ພໍເອົາມາປູກ ອີ່ແມ່ລາວຊື້ເອົາບໍ່? ດຽວຊິໄປຖາມລາວເນາະ ໄປຖາມອີ່ແມ່ວ່າ ອີ່ແມ່ລາວປູກ ລາວຊື້ນຳເຂົາມາບໍ່ ຫຼືວ່າລາວກ້າເບ້ຍເອົາເນາະ. ແຕ່ຕາມທີ່ບ່າວໄຊຄິດເນາະ ບ່າວໄຊຄິດຈັ່ງໃດກໍແມ່ນລາວຊື້ນຳເຂົາມາປູກແນ່ນອນເນາະ ເປັນເບ້ຍ ເພາະວ່າເປັນເບ້ຍທີ່ວ່າເຂົາກ້າແລ້ວເນາະ. ເຮົາມາປູກແລ້ວບໍ່ດົນບໍ່ຫຼາຍປີມັນກະໃຫຍ່ເນາະ. ນີ້ຄືຫົນທາງ ເປັນຫົນທາງແດງເນາະ ເຮືອນບ່າວໄຊກໍຕິດກັບຫົນທາງແດງເລີຍເນາະ ຫົນທາງແດງ. ຂີ່ເຂົ້າໄປທາງໃນກໍຊິເປັນວັດ. ຝາກພີ່ນ້ອງ FC ເນາະ ທັງຝັ່ງໄທຝັ່ງລາວເນາະ ກົດມາຕິດຕາມບ່າວໄຊແດ່ເດີ. ຂຶ້ນມາເບິ່ງເທິງເຮືອນເນາະ ເຮືອນໃໝ່ເພິ່ນຊິເປັນບ່ອນເຮັດກິນ ແຕ່ງຢູ່ຄົວກິນຂອງອີ່ແມ່ເນາະ. ຂຶ້ນມາເທິງໆພີ້ເນາະ ຕາກ້ອງເຮົາ ອີ່ແມ່ລາວກໍຢູ່ກັບຫຼານລາວເນາະ ຫຼານໄຂ່ມຸກເນາະ ໄປໂຮງຮຽນບໍ່ທັນມື້ນີ້. ມາພີ້ ມາພີ້ ເຂົ້າກ້ອງແດ່ຕິ ພໍ່ຫຳເບິ່ງຫາ ນີ້ ນີ້ຄືຫຼານເນາະ ລູກຂອງອ້າຍບ່າວໄຊເນາະ ພໍ່ເພິ່ນຢູ່ໄທເນາະ ເພິ່ນກໍຢູ່ກັບແມ່ໃຫຍ່ກັບພໍ່ໃຫຍ່ເນາະ. ພໍ່ໃຫຍ່ກໍເມືອໄຮ່ເມືອນາແລ້ວເນາະ ເຖິງວ່າຊິບໍ່ມີ ລູກໃຫຍ່ແລ້ວກໍໄດ້ລ້ຽງລູກຕໍ່ເນາະ ລ້ຽງຫຼານເນາະ. ແນ່ເນາະ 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 ແນ່ເນາະ. ມື້ນີ້ບໍ່ໄດ້ໄປຮຽນນຳຄູເຜົ່າບໍ່ມື້ນີ້? ຫຶ? ບໍ່ ເຂົ້າໂຮງຮຽນ ປໍກຽມເນາະ ອາຍຸ 5 ປີບໍ່ແມ່? 5 ປີ ພຸ້ນ ອີ່ແມ່ລາວກຳລັງເຮັດກິນເນາະ. ກົກໝາກມ່ວງຫັ້ນປູກກັນນະບໍ່ແມ່? ເຈົ້າຊື້ນຳເຂົາບໍ່ເບ້ຍມັນ? ຊື້ງາມັນ ບັກໄປລອງອາຊີນີ້ ມັນກໍ 4 ປີແລ້ວເປັນໝາກ ເປັນໝາກໃຫຍ່ເນາະ. ແມ່ນ. ຫຼອກກະຈຽວຫວານນີ້ ຫຼອກກະຈຽວນີ້ ອີ່ແມ່ລາວຊື້ 10,000 ກີບເນາະ ຢູ່ບ້ານເຮົາເປັນເງິນບາດກໍປະມານຈັກບາດວະ? 5 ບາດບໍ່? 5 ບາດເທົ່ານັ້ນແຫຼະ ເປັນເງິນບາດ 10,000 ເນາະ. ແມ່ນບໍ່? ຈັກບາດ ປະມານນີ້ແຫຼະ 10 ບາດນີ້ແຫຼະຄື. ນີ້ຫຼອກກະຈຽວເນາະ ປະມານນີ້ແຫຼະ ບໍ່ເຖິງ 20 ບາດດອກ ຊື້ງ່າຍໆດອກເນາະ. ບ່າວໄຊກິນເຂົ້າແລ້ວກໍຊິກັບເມືອ ກັບເມືອລອນຕະເລີດ ກັບເມືອລອນຕະຫຼາດເນາະ ກິນນ້ຳກ່ອນ. ຕຶງໄມ້ບໍ່ຈັກເດນີ້. ຂອບໃຈຫຼາຍໆເນາະພີ່ນ້ອງເນາະ ທາງຢູທູບເນາະ ທີ່ວ່າກົດຕິດຕາມບ່າວໄຊ ແລ້ວກໍເຂົ້າເບິ່ງຈົນຄລິບບ່າວໄຊຈົນຮອດມື້ນີ້ເນາະ. ບ່າວໄຊຊິຖ່າຍຄລິບລົງເລື້ອຍໆເນາະ ອັບເດດຊີວິດປະຈຳວັນຂອງບ່າວໄຊໃຫ້ FC ຫຼືວ່າພີ່ນ້ອງທາງຝັ່ງໄທຝັ່ງລາວເຮົາໄດ້ເບິ່ງເນາະ. ຂອບໃຈຫຼາຍໆເດີ.